ກະຊວງປ້ອງກັນຄວາມສະຫງົບ, ຫ້ອງວ່າການກະຊວງ, ເລກທີ 238/ຫວກ ນະຄອນຫຼວງວຽງຈັນ, ວັນທີ 8 ກໍລະກົດ 2026. ແຈ້ງການເຖິງບັນດາຫ້ອງການກະຊວງ, ສຳນັກງານ, ອົງການ, ອົງການປົກຄອງທ້ອງຖິ່ນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພາກສ່ວນທຸລະກິດ, ທະນາຄານ ແລະ ພົນລະເມືອງລາວໃນຂອບເຂດທົ່ວປະເທດ ເລື່ອງການເປີດນຳໃຊ້ແອັບພລິເຄຊັນ LAEID ແລະ ຢຸດການນຳໃຊ້ບັດປະຈຳຕົວແບບເກົ່າ, ບັດສີຂາວ ແລະ ສີຂຽວ. ອີງຕາມດຳລັດວ່າດ້ວຍຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ສະບັບເລກທີ 526/ລບ ລົງວັນທີ 4 ສິງຫາ 2025 ແລະ ແຈ້ງການການຫັນການຈົດທະບຽນສຳມະໂນຄົວແບບເກົ່າ ມາເປັນການຈົດທະບຽນສຳມະໂນຄົວແບບເອເລັກໂຕນິກແບບທັນສະໄໝ ສະບັບເລກທີ 122/ຫສນຍ ລົງວັນທີ 28 ມັງກອນ 2026. ອີງຕາມຂໍ້ຕົກລົງວ່າດ້ວຍການຫັນການຈົດທະບຽນສຳມະໂນຄົວແບບເກົ່າ ມາເປັນການຈົດທະບຽນສຳມະໂນຄົວແບບເອເລັກໂຕນິກທັນສະໄໝ ສະບັບເລກທີ 650/ປກສ ລົງວັນທີ 3 ມີນາ 2026 ແລະ ຂໍ້ຕົກລົງວ່າດ້ວຍການນຳໃຊ້ແອັບພລິເຄຊັນ LAEID ສະບັບເລກທີ 1720/ປກສ ລົງວັນທີ 11 ມິຖຸນາ 2026. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1689/ປກສ ລົງວັນທີ 17 ກັນຍາ 2021, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຂໍຖືເປັນກຽດແຈ້ງມາຍັງທຸກພາກສ່ວນຊາບດັ່ງນີ້. ປັດຈຸບັນກະຊວງປ້ອງກັນຄວາມສະຫງົບໄດ້ມີການພັດທະນາ ແລະ ເປີດນຳໃຊ້ແອັບພລິເຄຊັນ LAEID ທີ່ເປັນລະບົບທັນສະໄໝຢ່າງເປັນທາງການ ເພື່ອນຳໃຊ້ໃນການຄຸ້ມຄອງ, ຕິດຕາມ, ກວດກາການບໍລິການທີ່ມີຄວາມຮັບປະກັນ, ອຳນວຍຄວາມສະດວກ, ວ່ອງໄວໃນການເຂົ້າເຖິງ ແລະ ນຳໃຊ້ຂໍ້ມູນຂອງການຈັດຕັ້ງ ແລະ ສັງຄົມໃນຂອບເຂດທົ່ວປະເທດ ຄືດັ່ງນີ້. ໜຶ່ງ, ກະຊວງປ້ອງກັນຄວາມສະຫງົບໄດ້ເປີດນຳໃຊ້ແອັບພລິເຄຊັນ LAEID ຢ່າງເປັນທາງການໃນຂອບເຂດທົ່ວປະເທດ ເພື່ອໃຫ້ການບໍລິການສະດວກ, ການເຂົ້າເຖິງ ແລະ ການນຳໃຊ້ຂໍ້ມູນໃນຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ນັບແຕ່ວັນທີ 18 ກໍລະກົດ 2026 ເປັນຕົ້ນໄປ. ສອງ, ຫ້ອງການ, ບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ແຂວງ, ເມືອງ, ຕາແສງ, ບ້ານ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພາກສ່ວນທຸລະກິດ ແລະ ພົນລະເມືອງລາວໃນຂອບເຂດທົ່ວປະເທດ ໃຫ້ຮັບຮູ້ ແລະ ມີຄວາມເປັນເອກະພາບ ຈັດຕັ້ງປະຕິບັດ ເພື່ອຫັນມານຳໃຊ້ ແລະ ປະກອບຂໍ້ມູນຕົນເອງເຂົ້າໃນແອັບພລິເຄຊັນ LAEID ເພື່ອເປັນເອກະສານອ້າງອີງທາງດ້ານກົດໝາຍ ໃນການພົວພັນວຽກງານ ແລະ ປະກອບເອກະສານເຮັດທຸລະກຳຕ່າງໆ ໂດຍບໍ່ຈຳເປັນຕ້ອງນຳໃຊ້ປຶ້ມສຳມະໂນຄົວແບບເຈ້ຍອີກຕໍ່ໄປ. ສາມ, ກະຊວງປ້ອງກັນຄວາມສະຫງົບຈະໄດ້ຢຸດການນຳໃຊ້ບັດປະຈຳຕົວແບບເກົ່າ, ບັດສີຂາວ ແລະ ບັດສີຂຽວຢ່າງເປັນທາງການ ແລະ ຈະບໍ່ສາມາດນຳໃຊ້ບັດດັ່ງກ່າວໃນການປະກອບທຸລະກຳຕ່າງໆອີກຕໍ່ໄປ. ດັ່ງນັ້ນ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບຈຶ່ງຖືເປັນກຽດແຈ້ງມາເພື່ອຮັບຊາບ, ໃຫ້ການຮ່ວມມື ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ. ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພົນຈັດຕະວາ ອະນຸເດດ ຄູນຄຳ.